ໂອ້ ລຽບຮ້ອຍ ຮ້ອຍລຽບບາດທີນີ້ ພີ່ນ້ອງເອີຍ ນ້ຳແຕກຈາກໆ ຄືໃສ່ໄວ້ແທ້ນີ້ລະ. ໂອ້ ພີ່ນ້ອງ ນ້ຳໄຫຼໃສເຢັນເນາະ. ໂອ້ ແລ້ວແຕ່ຈັກໂມງ ຊ່າງເພິ່ນເຮັດແລ້ວ? ປະມານ 7 ໂມງ 8 ໂມງ ເພິ່ນປະກອບແລ້ວນີ້ໄດ໋ ແຕ່ວ່າໂຕ ເພິ່ນເຈາະຄືປະກອບ ແປດ ແຕ່ເຊົ້າ 8 ໂມງແລງມື້ຄືນນີ້ບໍ່? ໂດຍ. ເພິ່ນເຈາະແລ້ວມື້ຄືນນີ້ ໂດຍ ແຕ່ວ່າ ແລ້ວກະນ້ຳໃນນີ້ກະແມ່ນ ຖ້າພີ່ນ້ອງ ຍາດຕິພີ່ນ້ອງບ້ານໃກ້ເຮືອນຄຽງເພິ່ນມາຂໍໃຊ້ ກໍແມ່ນໃຫ້ເພິ່ນໃຊ້ນຳກັນເດີລະເດີ ໂດຍ ບໍ່ໃຫ້ຂີ້ຖີ່ກັນເດີ ໂດຍ ໃຊ້ນຳກັນ. ແຕ່ວ່ານ້ຳນີ້ກໍເປັນນ້ຳຂອງຊຸມເຈົ້ານີ້ແຫຼະ ແຕ່ວ່າຖ້າເພິ່ນມາຂໍກໍໃຊ້ນຳກັນ ໂດຍ ແບ່ງປັນກັນພີ່ນ້ອງ ພໍໄດ້ສ່ຳໃດກໍສ່ຳນັ້ນແຫຼະ. ຕ້ອງຂອບອົກຂອບໃຈພໍ່ຫຼາຍໆເດີ ທີ່ມາຊ່ວຍລູກຊ່ວຍຫຼານ ທີ່ສົງສານ ຂໍໃຫ້ຢູ່ດີມີແຮງ ສຸຂະພາບຢ່າໃຫ້ເຈັບ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ. ສະບາຍດີ ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີ. ທັງສອງໜຸ່ມເພິ່ນມາຖ່າຍຄລິບນຳວ່າຊັ້ນ ນ້ອງນິວກັບນ້ອງ ໄຊ ນ້ອງວັນໄຊເນາະ ພັດໄຊ ພັດໄຊບໍ່? ພີ່ນ້ອງເອີຍ ດີແຕ່ບໍ່ແມ່ນຜັດໄທເນາະ. ມາເຮົາກໍບໍ່ທັນໄດ້ວ່າຫຍັງພີ່ນ້ອງເອີຍ ຊິພາກັນກິນເຂົ້າກິນນ້ຳກ່ອນ ເພາະວ່າທາງທີມງານເພິ່ນບອກວ່າຫິວເຂົ້າແລ້ວ ວ່າຊັ້ນ ກິນເຂົ້າເຊົ້າວ່າຊັ້ນເນາະ. ໂທ້ ປະທານເອົານັ້ນມານີ້ເດີ ເອົາມາເບິດຫັ້ນແຫຼະເນາະ. ສະບາຍດີເດີ ປະທານຍາວເດີ. ຄືເດ້ເນາະ ໂອ້ ເວີດເປັນພາບ ຢ່າຍິງແລ້ວນະ. ດັງແລ້ວຢາກເປັນນີ້ດອກຄົນເຮົານະ ມັນຢາກ ໃຊ້ແວ່ນຕາຢູ່ໃສ? ໃຊ້ແວ່ນຕາ ໃສ່ນຳແວ່ນຕາ. ໃສ່ແວ່ນຕາດຳແຮ່ງຄື ພີ່ນ້ອງເອີຍ. ແຄ່ເຫັນໝາກມ່ວງສຸກເຈົ້ານະບໍ່ຍະ? ໄປເອົາມາແມ. ບັດຍັງຄ່ອຍຂຶ້ນເວົ້າຂ້ອຍ. ບໍ່ແມ່ນ ກໍທີ່ຈະຖາມບໍ່ ມັນເປັນແນວນີ້ຄົນເຮົານະ. ບໍ່ໄດ້ໝາຍຄວາມແນວນັ້ນ. ມາຍາມຂ້ອຍຂຶ້ນໄປເອົາບໍ່ໄດ້ຍ່ອງ ບໍ່ຍາວ ລາວດີໄດ໋ພີ່ນ້ອງ ເກັ່ງເດ້ເນາະ ຂຶ້ນໄດ້. ກໍຍັງບໍ່ໄດ້ວ່າຫຍັງເຈົ້າກໍໄດ້. ຂຶ້ນມາເອົາ ບໍ່ ຂ້ອຍເຫັນໜ້າຊຸມເຈົ້ານັ້ນ ບໍ່ນະ ກໍຖາມຢູ່ເມື່ອກີ້ນີ້. ສະບາຍດີ ບ່າວຕູນ ທານມານຳມື້ນີ້ພີ່ນ້ອງເນາະ. ເຈົ້າເວົ້າຄືວ່າໝາກມ່ວງສຸກ ຂ້ອຍບີບເມື່ອກີ້ຄືແຂງເກເລຢູ່. ຂ້ອຍຊິວ່າເບິ່ງໜ້າແຕ່ລະຄົນຄືກົບນີ້ ອັນວ່າເບິ່ງຂ້ອຍຄືກົບມ່ວງ. ບໍ່ແມ່ນ. ອ້າວ ກໍຄົນພ້າວກໍຍັງວ່າຍັງຊິໄປຂຶ້ນມ່ວງຢູ່. ໃຫ້ນ້ອງເພິ່ນໄປ ແລ້ວເພິ່ນໄປຫາກະໂຕະກະເຕັນ ຫານ້ຳມາຕ້ອນຮັບທີມງານນີ້ແຫຼະ. ເອົາລົງມາໂລດ ເອົາມາແຕ່ນ້ຳກ່ອນກໍໄດ້ລະ ບໍ່ເປັນຫຍັງເນາະ. ບໍ່ແມ່ນຂອງເຮົາຕິ? ຄືນີ້ ໃຫ້ຂ້ອຍກິນນີ້. ມັນໄດ້ເລີຍ ໄດ້ບໍ່? ມາ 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 ເພິ່ນເອົານ້ຳ ເອົານ້ຳມາຕ້ອນກ່ອນ. ໃສ່ສົງ ໂດຍເນາະ ສອງຊັ້ນສາມຊັ້ນເນາະ. ໃສ່ສົງຢີນຂາດເຂົ່າ. ໂອ້ ກຳລັງມາແຮງເດ້. ຮ້ອນເນາະ. ສະໝ້ອຍສະໝີຊິແລ້ວມາກໍໄດ້. ງຽບບາດນີ້. ແລ້ວເນາະ. ເຈາະແລ້ວ ແລ້ວ ແລ້ວ ກໍໄຄຢູ່ ມັນຈັ່ງບໍ່ບົນກັນ. ເຈາະນ້ຳເຈາະໃນກໍແລ້ວແລ້ວພີ່ນ້ອງ ດຽວຈັກໜ້ອຍຈັ່ງໄປໂຍມເບິ່ງ. ເຮົາກໍຊິກິນເຂົ້າກິນນ້ຳກ່ອນ ແລ້ວຈັ່ງວ່າກັນເນາະ. ກິນເຂົ້າກ່ອນ ເພາະວ່າຊິເວົ້າໄປທາງອື່ນກໍບໍ່ໄດ້. ເຈົ້າຊື້ຫຍັງມານີ້? ຂ້ອຍຊື້ໄຂ່ຫັ້ນແຫຼະ ໄຂ່ ຊື້ກົບ ໄຂ່ລູກ. ໂອ້ ກິນໄປກິນໄປກິນກົບເນາະ. ໂອ້ ຄັກອີ່ຫຼີນີ້. ຮະ ກິນກັນນະ. ເຈົ້າເວົ້າຫຍັງເກາະ? ບໍ່ມີແນວກິນຊັ້ນບໍ່? ອ້າຍຊື້ມາຢູ່ແນວກິນຮະ. ໂອເຄ. ເປັນຂ້ອຍນີ້ນະ. ພາ ພີ່ ໄປຍັງ ບອກນ້ອງເພິ່ນແດ່ ເຮັດຈັ່ງໃດ? ບໍ່ ເຂົ້າມີແລ້ວລະ ເຂົ້າມີແລ້ວ ອ້າຍຊື້ເຂົ້າມາແລ້ວ ບໍ່ເປັນຫຍັງ. ເຈົ້າໜຶ້ງເຂົ້າຫຼາຍບໍ່? ຫຼາຍ. ແຕ່ວ່າເຂົ້າເຈົ້າແຊບກວ່າບໍ່ຈັກຊັ້ນເນາະ. ມານະແມ່ເອີຍ ມານັ່ງເຖາະແມ່. ເນາະ. ມັນແຂງນະ ຂົ້ວມັນແຂງ ແຕ່ວ່າມັນຢາກຈືດໆ ແລ້ວມັນແຂງ ແລ້ວຈະເປັນຈັ່ງໃດບໍ່? ບໍ່ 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 ລາວຊິບໍ່ກິນລາວນີ້ ລາວຂີ້ດຽດເບິ່ງຂ້ອຍ ລາວຊິວ່ານີ້. ແມ່ນ ຢ່າມັນໄປຄຽດຄົນ. ຖອດເອົາເລີຍບໍ່ ຈັ່ງໄໝ້? ຖອດແລ້ວ ຖອດແລ້ວກໍໄດ້ເຈົ້າ ຖອດແລ້ວ. ກົບ ຍັດອົວບໍ່? ຍັດອົວກົບ. ຕັ້ງຢູ່ນີ້ ແກະມັນອອກລະ. ໂອເຄ ມານັ່ງກິນເຂົ້ານຳກັນມື້ນີ້ພີ່ນ້ອງເອີຍ. ທາງແຕ່ເຮົາຫາກໍມາຮອດເນາະ ເປັນເວລາ 14 ນາລິກາ 5 ນາທີ ຫຼືວ່າບ່າຍ 2 ໂມງເນາະ. ປາດ ເຮົາອອກ ເຊົ້າກໍໄດ້ ອອກບ້ານມາທ່ຽງ ພີ່ນ້ອງ ເພື່ອມາຮອດ. ຍັງຕື່ນມາກິນເຂົ້າກິນນ້ຳ. ເອົາພາອອກມາສົ່ງລູກເດ້ ລູກໄປຮຽນບໍ່? ອອກມາແລ້ວກໍນີ້ແລ້ວ ກິນກາຟົງກາແຟໄປ ມັນພັດຍູດໄປອີກໄດ້. ໂດຍ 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 ໂດຍ. ມັນບໍ່ຄ່ອຍຢາກປານໃດ. ໂດຍ ເພິ່ນເຈາະແລ້ວຈັກໂມງລະນ້ຳ? ເມື່ອຄືນນີ້ປະມານ 8 ໂມງ. ບໍ່ ເພິ່ນໃສ່ທໍ່ເດ້. ໃສ່ທໍ່ມື້ເຊົ້ານີ້. ເອົາເລີຍບໍ່? ເອົາເລີຍ ເອົາເລີຍ ນີ້ຂ້ອຍເປີດອັນນີ້ຢູ່ ກ້ອງ ກິນໂລດເລີຍ ສະບາຍໆເນາະ. ສະບາຍໆ ງ່າຍໆ ພີ່ນ້ອງ. ພໍດີທັງນ້ອງສອງຄົນເພິ່ນ ນ້ອງນິວກັບນ້ອງພັດໄຊ ເພິ່ນຂໍມາຖ່າຍຄລິບນຳແດ່ເດີວ່າຊັ້ນ. ຂໍນຳມາ ທາງບ່າວຍາວບອກວ່າຢາກມາຢ້ຽມຢາມນ້ອງພອນເນາະ. ເອົາ ກໍມາພີ່ນ້ອງເອີຍ ມາຊົດຊ່ອຍນ້ອງເພິ່ນ ມາຫຼາຍໆ ແຮ່ງດີແຫຼະເນາະ. ຊິໄດ້ຊ່ອຍກັນຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ພີ່ນ້ອງເອີຍ. ຊິໄດ້ໃຫ້ນ້ອງເພິ່ນໄດ້ມີເຮືອນມີຊານຢູ່ ເພາະວ່າຕອນນີ້ກະທາງບ່າວລີເອງກະຊິຫາທາງຊ່ອຍ ຢາກໃຫ້ນ້ອງເພິ່ນມີເຮືອນມີຊານຫັ້ນແຫຼະ ເພາະວ່າຢ່າງໜ້ອຍນ້ອງເພິ່ນ ມີເສົາແລ້ວ ມີເສົາໃຫຍ່ຄັກເນາະ ເສົາລາວເນາະ ກຶ່ງໆ ພີ່ນ້ອງ. ເຮັດ 18 ພຸ້ນຈ້ະ ເຮັດເຮືອນນີ້ງາມໂພດປະໂທແລ້ວນີ້ ເຮັດເຮືອນນີ້. ເດ້ ໃຫ້ບ່າວນິວຫັ້ນເບິ່ງ ລາວຈັກຢູ່ດອກ ລາວຊ່າງຕັດໄມ້ ຊ່າງຜ່າໄມ້ຢູ່. ຮອດບໍ່? 18 ເສົາຫັ້ນນະ. ເດີ ບໍ່ແມ່ນຊ່າງ. ເອົ້າ ບໍ່ແມ່ນບໍ່ຊະ? 20 ຈັກນະ. ບໍ່ ບໍ່ ນີ້ກໍໄດ້. ໃຫຍ່ຢູ່ໃດ໋. ໂອ້ຍ ວ່າແມັດຂ້ອຍຍັງຖືກເປົ່າອະ. ແຕ່ວ່າງາມພີ່ນ້ອງ ງາມ ງາມຢູ່ ແກ່ນຄັກຢູ່ເນາະ. ໄມ້ ເສົາມັນໃຫຍ່ ເສົາໃຫຍ່ ເຮັດເຮືອນນີ້ງາມແລ້ວ ເຮັດເຮືອນ. ແກ່ນເນາະ. ຄັກຢູ່ ເສົາລູກເຂີຍລາວແກ່ມາໃຫ້ວ່າຊັ້ນ ຍາວຮອດປະມານ 4 ແມັດປາຍພຸ້ນແຫຼະເບິ່ງ. 4 ແມັດປາຍໆ. ເຈົ້າຕະລັບແມັດມາບໍ່ ບ່າວຍາວ? ຖືວ່າງາມເດ້ ໜ້າງາມ. ຢ່າລະ ກິນເຂົ້າກ່ອນປະ. ເພິ່ນມີເສົາຢູ່ ຮະ? ຊິເອົາມາແທກບໍ່ຊະ? ກິນເຂົ້າກ່ອນເຫລອ? ນີ້ ຢູ່ ເອົາກິນກໍກິນແລ້ວ. ຢູ່ເດ້ ບໍ່ເຫັນກິນຈັກເທື່ອ ປ້າຊ່າງມ່ວງນະ ຫາຊິກິນກະ. ໂອ້ ນັ່ງມາກໍບໍ່ກິນກັນແລ້ວເນາະ. ເອົາ ເຂົາເຈົ້າລ້າງມືມາລະ ມາ. ເອົາເດີ ໄປໆໆ. ສະບາຍດີ ສະບາຍດີ ມາພີ້ ພີ້ ມານັ່ງພີ້. ມາ ມີແຕ່ຄົນຫຼໍ່ໆແລ້ວມາຫາມື້ນີ້ ຊິບອກໃຫ້. ວ້າວຕິ ໂຍ ໜຶ່ງຮະ ໜຶ່ງໃນຫັ້ນກັນອ້າຍນີ້ແຫຼະກວ່າໝູ່ ຕຸ້ຍກວ່າໝູ່ ຕຸ້ຍກວ່າໝູ່ ບໍ່ ຕຸ້ຍກວ່າໝູ່. ແມ່ນຫຍັງດອກ ບໍ່ແມ່ນໂສດເດ້ເນາະ. ບໍ່ໂສດແລ້ວ ເຫັນບໍ່? ໂສດ ມາ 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 ລູກໜຶ່ງເມຍໜຶ່ງແລ້ວ. ມາ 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 ຈະໂດຍ ຈະໂດຍ ຈ້າ ຈ້າ ຈ້າ. ອ້າວເນາະ ຍັງສົນໃຈໝາກມ່ວງກວ່າເຂົ້າກວ່ານ້ຳຢູ່ ເບິ່ງຊົງແລ້ວກໍໄດ້. ໄປ ໄປແມ່ນ້ອງ ກິນນຳກັນເດ້. ກິນມາແລ້ວບໍ່? ກິນມາແລ້ວກໍຄົນລະຄຳສອງຄຳກໍວ່າກັນ. ຜິດຮີດເດ້ ບໍ່ມາກິນ ບໍ່ກິນເຂົ້າບ້ານເພິ່ນນີ້. ໂຢ ກິນຕັບແລ້ວ ບໍ່ໄດ້ເດ້ ຜິດຮີດຜິດຄອງເດ້. ຢ່າງໜ້ອຍກໍຄຳສອງຄຳກໍຍັງດີ. ກິນ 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 ແລ້ວເຮົາຈັ່ງໄປຄຸຍເລື່ອງນ້ຳເລື່ອງໃນເຮົາ ແລ້ວຈັ່ງວ່າກັນ ຄ່າໃຊ້ຈ່າຍຕ່າງໆເນາະ. ຢ່າງອື່ນນີ້ຕ້ອງກິນກ່ອນ. ແຕກແມ່ນບໍ່? ໂດຍ ໂດຍ ໂດຍ. ມີອະໄລມາປູກ ເນາະ. ໂອເຄ ຜັກເບິ່ງ ລະ ສະບາຍດີ FC ນີ້ ພຸ້ນນະ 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 ເຈົ້າຫັ້ນແຫຼະ ເຈົ້າຫັ້ນແຫຼະ ນີ້. ເພາະວ່າລາວສະບາຍດີຢູ່ ກີ້ມັນບໍ່ເຫັນເດ້. ມາ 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 ມາບໍ່ດີມາ. ເຈົ້າ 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 ກິນ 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 ກິນ. ນີ້ຄືນ້ຳນ້ອງຫຼ້າເພິ່ນເອົາມາຕ້ອນນະພີ່ນ້ອງ ເອົາມາສູ່ແຂກຄົນກິນຫັ້ນແຫຼະ. ດຽວເອົາໄວ້ຫຼັງກ່ອນ. ບໍ່ໄດ້ສ່ຽວນຳມີດເຈົ້າເດ້. ຄົມແທ້ເດ້ມີດ. ເຈົ້າບໍ່ສ່ຽວ ຕຶງເນາະ. ອັນນີ້ຫ້ອງນ້ຳໃຜນີ້? ຢ່າໄປອີກ. ນ້ຳເຮົາບໍ່? ນ້ຳເຮົາເດີ. ລອຍພີ້ເດີ. ບໍ່ນີ້ເປັນໃດ ພາບມັນບໍ່ງາມປານໃດ. ມາເດີພີ່ນ້ອງເດີ. ເອົາໆໆ ກິນ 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 ກິນ. ມ່ວງກັນເດີບາດ. ຄືຫົກຄືເຫື່ອຫັ້ນນະ. ນີ້ຂະໜົມ ນ້ອງນິວເພິ່ນເອົາມາຝາກບໍ່ນີ້? ໂອ້ ເອົາມາກິນນຳເຮົານີ້ແຫຼະ. ໂອ້ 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 ພາເພິ່ນໄປຫາ. ໂອ້ ເດ້ນີ້ ກິນນຳກັນນີ້ເດ້ນີ້. ຂະໜົມມາແຕ່ໃສອັນນີ້ເຈົ້າ? ຂອງແມ່ເຮົາເຮັດເອງ. ໂອ້ ຄັກເດ້ນີ້. ດຽວໃຫ້ນ້ອງພອນລອງຊິມເບິ່ງ. ໂດນັດມີໃຈເຂົາເອີ້ນ. ໂດ ມີໃຈອີກ ມີໃຈ. ເຈົ້າກໍມີໃຈບໍ່ລະ? ໂດນັດຢູ່ບໍ່? ພີ່ນ້ອງເອີຍ ຖ່າຍຊື່. ແມ່ນ ມັນຫົກໂພດ ມັນພາບບໍ່ງາມ. ໂອເຄ ໂທ້ ກິນເນາະ. ເອົາໄປແລ້ວ ໄປໄຮ່ ໄປໄຮ່ ດີແລ້ວ ລາວດຸໝັ່ນ ລາວເຮັດໄຮ່. ແມ່ນ. ລາວກໍໂອເຄຢູ່. ບໍ່ແມ່ນວ່າເຫັນຄົນມາຊ່ອຍແລ້ວຊິຢູ່ຊື່ໆ ມັນກໍບໍ່ຄັກແລ້ວພີ່ນ້ອງ. ຖືກຕ້ອງແລ້ວ. ເພິ່ນກໍເຮັດໄຮ່ເຮັດຫຍັງຕາມປົກກະຕິຂອງເພິ່ນ. ຕົວນີ້ບໍ່? ເພິ່ນຈະຕັດບໍ່? ບໍ່ ນ້ອງອາດຈະໄດ້ຍິນນຳຄລິບບາງຊ່ວງ. ແມ່ນບໍ່? ແມ່ນ. ກໍຈັ່ງວ່າແຕ່ກັນ ຖ້າໄດ້ປຸກເຮືອນປຸກຊານຫັ້ນນະ ກໍຈັ່ງວ່າຢາກຕັດໃຫ້ນ້ອງເພິ່ນຢູ່ ຄັນວ່າເພິ່ນຊິໃຫ້ຕັດ. ຄັນບໍ່ຕັດມັນຊິອັນຕະລາຍບໍ່ລະ ສົມມຸດວ່າ? ມັນຊິກົ່ນເລີຍ ພວກພ້າວ. ແມ່ນຢູ່. ກໍເບິ່ງກ່ອນ ແຕ່ວ່າລາວວ່າລາວຢາກຕັດນັ້ນ ໂຕນັ້ນ ໂຕກົກລຳໄຍຫັ້ນ. ແມ່ລາວຕັດເອົາ ແມ່ບໍ່ ຫຼືພໍ່ຕູ້ເວົ້າມື້ນີ້ ໄປໃຫ້ມັນຢາກຕັດໜ່ອຍຍາວ. ສາຍຕັດນະ ມັນຕັດກໍໄວ້ ຢາກຕັດ ຄັກຢູ່ ຄັກຢູ່. ສາຍຕັດໄດ້ເນາະ ສາຍຕັດມານຳນີ້. ອັນນີ້ບ້ານ ໄດ້ ເພິ່ນກໍຢ້ານຕັດຜົມນີ້. ອັນນີ້ບ້ານເຈົ້າເອີ້ນຫຍັງນີ້ເນາະ? ແບນ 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 ແບນຂາຍເຄື່ອງ ແບນເນມ ແບນເນມ ແບນ ເປົ່າແບນເນມ. ເອີ້ນບໍ່ຄືກັນເນາະ. ກິນຢູ່ລະວະ? ມີຫຼາຍ ມີບໍ່ໃນປ່າ? ມີຢູ່ ແຕ່ບໍ່ພໍຫຼາຍ. ໃຜຢູ່ເຮືອນເຈົ້າ? ເຈົ້າແມ່ຕູ້ ແມ່ຕູ້ ແມ່ຕູ້. ແຕ່ວ່າມັນຢາກຖືກນ້ຳນະ. ເປັນຫຍັງ? ໄຂ່ລາວແຊ່ ລາວອຸ່ນບໍ່? ແມ່ນ ລາວເອົານ້ຳໃສ່ອີກ ມັນຢາກຈືດ. ມັນບໍ່ແຊບປານໃດ. ປານໃດດອກ ຂະຫຍາຍ ໃຫຍ່ເດ້. ແຕ່ຄັນຊື້ໃໝ່ໆ ແລ້ວຄືຊິແຊບຢູ່ ແບບຂົ້ວໃໝ່ໆ ຫັ້ນນະ. ຫອມເນາະ. ຍ່າງເບິ່ງໃຫ້ ໄດ້ຢູ່ ມຸມໄດ້ຢູ່ບໍ່? ຫາແດ່ ແມງດາບໍ່? ເຫັນຂ້ອຍຊ້ຳ ບໍ່ຢ່າແລ້ວ ເຫັນຊ່ຳໃດຊ່ຳໜຶ່ງກໍໄດ້ແລ້ວ. ບອງໝົດໄດ້ເດ້ເນາະ. ຍັບໄປອີກກໍໄດ້. ບອງແຕກບໍ່? ລາຍການມັນ ເອົາລະ ນ້ອງກໍເຫັນຢູ່. ຄັ້ງແລກເນາະ ຖ້າເຈົ້າມານີ້ເນາະ. ໂດຍ. ໄກເຕີບ ໄກເຕີບ ໜຶ່ງຢູ່ ເຕີບໜຶ່ງຢູ່ເດ້. ຕອນນີ້ວ່າຂັບມາເອງ ຢ້ານຫຼົງຢູ່. ໂອ້ ກໍມັນມີຂົວພ້ອມ ຄືເຫັນນັ້ນແຫຼະ. ຂົວ ເນາະ. ແມ່ນ ມັນຢາກດອກແຫຼະໄມ້ ຂີ່ມາກົ້ນສັ່ນຕຶກໆໆ ໂອ້ຍວ່າ ກົ້ນລົດແລ້ວວ່າ. ກົ້ນລົດ ຢາກສັ່ນຢູ່. ເຕີບຢູ່ ຍັງຮ້ານເນາະ. ທ່ຽວແຕ່ເຕີມນ້ຳມັນນັ້ນແຫຼະ ບໍ່ລີກໍວ່າ ຂະໜາດວ່າລົດປະຢັດນ້ຳມັນແດ່ເດ້. ລົດເຮົາແຮງເປືອງອີ່ຫຼີ. ແມ່ນ ມັນມາໄກ ທ່ຽວໄປທ່ຽວ ເພາະວ່າເຮົາໄປກັບເດ້ພີ່ນ້ອງ ເປືອງເນາະ. ນອນໂລດນະ ເບົານີ້ ໜັກເຕີບຢູ່. ນອນເດີ. ຊື້ເຂົ້າຊື້ນ້ຳມາຫຍັງກິນເດີ. ເຈົ້າກໍໄດ້ ມັນພໍກະເທີນນະ ມັນວ່ານີ້ມັນຜັດ ມັນໄປກັບໄດ້ຢູ່ພີ່ນ້ອງ ແຕ່ວ່າມັນກະ ໃຊ້ກໍເຫຼືອຢູ່ ໃຊ້ເວລາແມ່ນລະດັບໜຶ່ງຫັ້ນແຫຼະ. ໄປແລ້ວ. ແຕ່ກະຢ່າແລ້ວ ບໍ່ເປັນຫຍັງ ມາຊ່ອຍ ມາເນາະ ມາຊ່ອຍນ້ອງເພິ່ນພີ່ນ້ອງ ເພາະວ່າຄືເຫັນນີ້ແຫຼະ ອີຫຼ້າເພິ່ນກໍໄດ້ ໃຜບໍ່ວ່າບໍ່ດີ. ແມ່ນ. ຂ້ອຍອຸກໃຈຢູ່ໃນບ້ານມີສັນຍານ ບໍ່ມີແລ້ວ ຢູ່ນີ້ກໍບໍ່ມີເລີຍ ບໍ່ ໄດ້ແຕ່ສັນຍານໂທ. ມັນດີໂທໄດ້ນະ. ໂທໄດ້ຢູ່ ໂທ ສັນຍານເນັດ ສັນຍານເນັດນັ້ນແຫຼະ. ເພາະນ້ຳປາກຂ້ອຍນະ. ແມ່ນບໍ່? ເຜັດເຕີບໄດ້ເນາະ. ເຮັດເດ້. ບໍ່ ຂ້ອຍກິນຄືນ້ຳຕາໄຫຼເດ້ບໍ່ ເນາະ ບໍ່ໄຫວ ເຮັດໂຕມັນ ຂ້ອຍວ່າແລ້ວນະ ນີ້ກິນວ່າຊິໄດ້ເຕີມໜຶ່ງແລ້ວຂ້ອຍວ່າ ວ່າຊິວ່າແລ້ວ ຫອມແທ້ວ່າ ຫອມປາກບໍ່ ເຂົາເຈັບຢູ່ ບໍ່ ເຈົ້າແຈ່ວບໍ່ກ້າແລ້ວບໍ່ ມັນເປັດຕົວນັ້ນແຫຼະບໍ່. ມາກັນສາມຄົນມື້ນີ້ພີ່ນ້ອງ ປະທານປ້ອງ ໂດຍ ບ່າວຍາວ ບ່າວລີມານຳກັນ ທີມງານອີກ ບ່າວເຮີມ ບ່າວອັນນັ້ນຊິຂຶ້ນເໜືອນະ ບ່າວຊຽງຂຶ້ນເຊໂປນ ຄືວ່າຊິແວະມາຢູ່ ແວະມາຫາພີ່ ຄັບ ບ່າວຕຽງຢູ່ລາວໃຕ້ເນາະ ຄັບ ມື້ໃດຊິມາເຖິງຈະຢູ່ເບິ່ງພວກກັນ. ແຊບ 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 ແຊບ. ເພິ່ນນອນໃສຄືນນີ້ລະ? ເພິ່ນມື້ນອນນຳຈັບ ຊ່າງອະໄລ ນອນນຳພໍ່ແມ່ເຈົ້ານີ້. ສາດໂລ ເນາະ ເພິ່ນກໍໄດ້ ຢູ່ຊິໄດ້ກໍໝຸ່ນຈະຄ່ອຍມັນແນ່ຂີ້ຕົມນະ ເນາະ. ໂອ້ຍ ເມື່ອຍເລີຍ ໝູໝຸ່ນ ໝູໝຸ່ນຫາຂີ້ຕົມໃຊ່ ຕົວຖິ້ມໄກ່ຢູ່ນະ. ໄດ້ກິນນ້ຳ ນ້ຳເຢັນນັ້ນລະ ນ້ຳບໍ່ຍາວເພິ່ນນະ. ບໍ່ແມ່ນນ້ຳຂ້ອຍ. ກໍເຈົ້າຊື້ມາແລ້ວຫວາ? ແມ່ນ ນ້ຳເຢັນໆນະ ກິນເບິ່ງດູ ຈະວ່າແຊບບໍ່ຈັກ. ໂອ້ ສຸດນ້ຳໆເລີຍລະ. ບໍ່ເຊື່ອບໍ່? ໂອ້ ບໍ່ ລາວໝາຍເຖິງແບບນັ້ນ. ເອົ້າ ບໍ່ ເອົາມາພີ່ ມານັ່ງກິນພີ່. ນີ້ກໍບ່າວລີບອກເພິ່ນໄວ້ຊື່ໆໄດ໋ພີ່ນ້ອງ ໃຫ້ເພິ່ນຢູ່ເຮືອນ. ແມ່ນ ຖ້າວ່າບໍ່ຫ້າມເພິ່ນກໍແມ່ນນ້ອງໄປໄຮ່ພຸ້ນລະ ນ້ອງໆເພິ່ນ. ຈັກເຂົາໄຮ່ພຸ້ນລະເນາະ. ແມ່ນ. ໂດຍ. ຍັງບໍ່ໄດ້ເອົາວ່າລະ. ບໍ່ແມ່ນວ່າເພິ່ນຂີ້ຄ້ານຂີ້ຫຍັງເດ້ ເພິ່ນ ປູກມັນບໍ່? ປູກໜ້ອຍໜຶ່ງ. ປູກໜ້ອຍໜຶ່ງ ຄືປູກໜ້ອຍແທ້? ມືທີ່ໃຫຍ່ວະ ເພິ່ນຫຼາຍຊິປູກເຂົ້າ. ປູກເຂົ້ານຳບໍ່? ໂດຍ. ສີກເລີຍ ຄືບໍ່ມີໃຜສີກເລີຍ. ບໍ່ໜັກກວ່າຊ່ອງພີ້ນະ. ໝູຄືວ່າປະກົບໄວ້ ໂຕມັນໄຂ່ນີ້ປະກົບໄວ້ເຊີງນີ້ນີ້. ແລ້ວກໍບໍ່ຍາວ ຢ່າຈັກເທື່ອບັນຫາເດີ. ໃສ່ໝູ ບໍ່ ຄັນໃຫ້ບາດໜຶ່ງປາກລາວລົມບໍ່? ເບິດນະ. ໂອ້ ມັນນ້ອຍໂພດນີ້. ພໍຈະເປົ່າດີເລີຍລະ. ນີ້ໆໆ ຂະໜົມບ່າວນິວເພິ່ນກິນເບິ່ງດູ. ຂ້ອຍວ່າຢູ່ ໄດ້ ຂອບໃຈ ແກະກິນເບິ່ງດູ. ຂາໄກ່ ເອົາມາຝາກ ປະກົບໄວ້ຢູ່. ເອົາມາໃຫ້ເດີ. ບໍ່ແມ່ນຕິ? ວ່າໄປເລີຍ. ເອົາຂອງວ່າ ດຽວໄດ້ຖາມລາວກວ່າ ຈະມີເມຍບໍ່? ສະຖານະເປັນຈັ່ງໃດ? ບໍ່ມີເມຍ ບໍ່ມີເມຍ ແຕ່ວ່າມີແຟນແລ້ວນະ ເບິ່ງຊົງກໍບໍ່ຢາກເວົ້າຜູ້ບ່າວປານໃດ. ຍັງເກັ່ງຢູ່ບໍ່? ໂອ້ ບໍ່ໄດ້ເລີຍ. ກິນເບິ່ງ ກິນເບິ່ງ ກິນເບິ່ງ. ຢູ່ແຖວນີ້ກໍມີຂາຍບໍ່? ບໍ່ມີ. ແລ້ວແຫຼະໃນບ້ານ ມີເນາະ. ຢາກກິນນ້ຳກ້ອນຍັງບໍ່ມີ. ແອມບໍ່? ແອມເລີຍ ແອມເດີ ໄອແອມມືດຕຶບ. ແອມນີ້ຄືແຊບ ສາລາວເທິງ ເປັນນ້ຳຄຳນີ້ແຫຼະ ຂ້ອຍກໍໄດ້. ເອົາມືດຕຶບຫຍັງວະ ວຽດມືດ. ນີ້ໆ ເຈົ້າພໍ່ເກັ່ງພາສາລາວເທິງນີ້. ວ້າວ ຕ້ອງຖາມລະ ເກັ່ງເພິ່ນນະ. ເອີ້ນຫຍັງ ເອີ້ນຫຍັງ? ຮະ? ສຳພາດ. ວ້າວ ຂະມັງບາດນີ້ ຢ່າເຈົ້າ ຢ່າເຮັດ. ເຂົ້າຈົນຫຼຸດແຕ່ປາກ. ໄປແລ້ວອະ. ທີມກັນ ທີມກັນ. ບັດເຫຍາະ ຮະ? ບັດເຫຍາະ ບັດເຫຍາະ. ຜັກນີ້ຂ້ອຍຮູ້ໄດ້ວ່າເອີ້ນວ່າ ເອີ້ນບັດ ແຕ່ວ່າສົ້ມຜັກນີ້ເອີ້ນວ່າໃດກໍບໍ່ຮູ້. ຜັກກະເຫຍາະ ເຫຍາະ ເຫຍາະບໍ່? ເຫຍາະນີ້ຄືສົ້ມ ຜັກສົ້ມນະ. ຜັກນີ້ເພິ່ນເອີ້ນບັດ. ໂອ້ຍ ຢ່າໄປດຸດໄມ້ກັນຊັ້ນ ຂ້ອຍໄດ້ໄປ ນ້ອງບວຍເບິ່ງເຮັດກ່ອນນະນີ້. ໄປ ຈຸ້ຍ ຈຸ້ຍ ໄຂ່ເດ້. ກິນທາງອື່ນນະ ບໍ່ເຫັນວ່າ. ມັນມາກິນກາບມ່ວງເດ້. ເອົາ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ກິນເຂົ້າໄປນຳ ເວົ້າໄປນຳ. ກິນເຂົ້າໄປນຳ ເວົ້າໄປນຳ. ປີ້ງກົບໄດ້ລະ ເອີ້ນວ່າຫຍັງ? ອາເຈາະ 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 ມາເລີຍ ອາເຈາະ ອາເຈາະ. ເພິ່ນຈັກໄດ້ເດ້ ເພິ່ນເວົ້າໄດ້ ອາເຈາະ ເພິ່ນວ່າ. ໝູເດ້ ໝູເດ້. ອາລິ ອາລິ ໂດຍ. ຟັງເອົາເດີ ເນາະ. ລືມໄປແລ້ວ. ບໍ່ຈື່ດອກ ຄັນບໍ່ໃສ່ໃຈ ຕ້ອງໄດ້ຈົດໄວ້. ລືມຕັ້ງແຕ່ສົມຜັກ ຈົດໃສ່. ພະຍາຍາມເວົ້າໃໝ່ລອງເບິ່ງດູ ສຳພາດ ບັດ ບັດຍໍ ບັດຍໍບໍ່? ແມ່ນບໍ່ວະ? ແມ່ນບໍ່? ແມ່ນໆ ໂດຍ ຈື່ຢູ່ ບັດ ໂອ້ຍ ໄດ້ຊ່ຳນີ້ແລ້ວ ກິນເຂົ້າກິນນ້ຳຢາແລ້ວກໍດື່ມເລີຍນະ ຄິດໝອກດອກ. ໂອ້ ຫຼາຍໆເດ້. ເຊື່ອເຂົາເດີ. ອ້າວ ແມ່ນ ຈາເລັບຄືຫຍັງ? ຈາເລັບ. ເອົາ ກິນໂລດນະ ບໍ່ ຖາມນ້ອງໄປ ຖາມນ້ອງຮູ້ຈັກບໍ່? ຈາເລັບ. ຜູ້ຊາຍຄົນລະຊົນເຜົ່າ. ຄົນລະຊົນເຜົ່າບໍ່? ຖ່າຍຮູບນີ້ເດ້ ລືມເອົາ. ຈາເລັບ ຈາເລັບຄືຫຍັງ? ມີໃຜກິນບໍ່? ຈັກລາວ. ຮະ? ຈັກລາວ. ບໍ່. ກິນບໍ່ໄຂ່ລູກນີ້ລະ? ຈົ່ງປາຍ ຈົ່ງປາຍ. ຈາເລັບ ກິນເຂົ້າບໍ່? ຈາເລັບກິນເຂົ້າເດ້. ແມ່ນບໍ່? ຈົ່ງ ກິນເທື່ອເດ້ເນາະ. ຈົ່ງປາຍເດ້ຊະ. ຍ່າງເຂົ້າປ່າ. ໂອ້ຍ ໄປເດ້ ຍ່າງເຂົ້າປ່າ. ຈົ່ງປາຍເນາະ. ຈົ່ງປາຍ ຈົ່ງປາຍ. ຈົ່ງປາຍ. ຈົ່ງປາຍກໍວ່າ ຈົ່ງປາຍກໍມີບະ. ໂອ້ຍ ຈົ່ງປາຍ. ຈົ່ງປາຍກໍກິນເຂົ້າຄືກັນ. ແມ່ນບໍ່? ພາສາລາວເທິງ ພາສາລາວລຸ່ມຫັ້ນນະ ລາວໃຕ້ນະ. ມັນມີຫຼາຍຊົນເຜົ່າ 43 ບໍ່ ເພິ່ນວ່າ. ໃນລາວເຮົານີ້ບໍ່? ແມ່ນ ສາມຊົນເຜົ່າບໍ່? ແມ່ນ. ໂອ້ຍ ໄຂ່ເນົ່າ. ແມ່ນຫຼາຍ. ຄັບ. ຢ່າເວົ້າເລີຍ ອັນ 43 ນະ ເອົາອັນນັ້ນ ເຈັບປວດນຳລອດກ່ອນນີ້. ໄວ້ຫຼາຍເດ້. ແຊບດີເລີຍ. ກູຫຼົງກູເນຍຫຼາຍນະ. ຄູ່ໄວ້ກໍດີ ເອົາຕາກແຫ້ງໄວ້. ຕະເບິນ ຕະເບິນ. ແລ້ວກໍເອົາມິດມັນໄປຜູກກ່ອນ. ອີ່ມ. ໄຂ່ເນົ່າຫວະ? ຮະ? ໄຂ່ຄືເນົ່າຫວະ? ເປັນບາງໜ່ວຍນະມັ້ງ. ເນົ່າອີກອັນນີ້ກໍ ມັນແຫຼເດ້. ດຽວພໍລາວຍັງຂາຍ 5000 ຍາຍເອີຍ. ບໍ່ເນົ່າ. ລອງເບິ່ງດູ. ແມ່ນ. ຂາຍໜ່ວຍ 5000 ບໍ່? ເຂົາຂາຍ 8000 ຂາຍ 5000. ຝຣັ່ງກະ ແບບມີດປາດບໍ່? ຂາຍບໍ່ອອກ. ຫຼາຍມື້ແລ້ວຜູ້ຊົມ. ມັນມີກົກຢູ່ເດ້. ບໍ່ ບໍ່ຂາຍບໍ່ອອກເດ້ ແຕ່ຄືເຮົາກິນໄດ້ນີ້ ເບິດແຕ່ເຮົາແຕ່ດົນແລ້ວ. ເຈົ້າຈະດີແລ້ວບໍ່ ຄືວ່າເຫັນແຕ່ໝໍ. ນີ້ແຫຼະ ໄຄແນ່ໜ້ອຍໜຶ່ງ. ກິນໄກ່ນີ້ ກິນໄກ່ກິນຫຍັງນີ້ ເພິ່ນໃຫ້ຂະດັບ ກະດົງບໍ່? ເງິນເປັນກະດົງກໍຄວບຄູ່ກັນໄປ. ລາວຈ່ອຍ ລາວຫຸ່ນດີເດ້ດຽວນີ້ ປະຕູນ. ເຫັນຢູ່ເນາະ ເຫັນໂພສລົງ ແຕ່ບໍ່ເຫັນໂພສຄລິບເລີຍ. ງົດເງິນວ່າຂອງມັນນຳແດ່. ນັ້ນນີ້ ຫຼໍ່ເລີຍບັດນີ້. ອາຫານການກິນເດ້ ບໍ່ມີເງິນເລີຍບໍ່ດີ. ເຫັນກິນແຕ່ກັບໝາກມ່ວງເນາະ. ໝໍຄັກຢູ່ ຄັກຢູ່ ຫຸ່ນດີຂຶ້ນ. ອ້າວ ຕາຍຈ້ະ. ເອົ້າ ເພາະເຖິງບໍ່ເປັນກໍມັກຢູ່ແລ້ວ ກິນເຂົ້າມ່ວງນີ້ແຫຼະ. ຈະໄດ້ມາ ມີໄຟສູງຍາວໄດ້ບໍ່ແຖວນີ້? ໂອ້ ເນາະ ອ້າຍກໍວ່າອ້າຍໄດ້ຜູ້ໜຶ່ງເນາະ. ບ້າ ຕຸ້ຍສູງຍາວແວະ. ບໍ່ໄດ້ຈ່າຍຄ່ານ້ຳໃຫ້ເຈົ້າ ໄອ້ເວົ້າຈະດີໄໝ? ບໍ່ຈ່າຍຄືກັນນະ. ມັນຂັບໄປຢູ່ຫັ້ນຕິ ໄປກ່ອນ. ເຂັ້ມເນາະ ອັນນີ້ກໍປາລາບົງ. ແຊບບໍ່ຂະໜົມ? ແຊບຢູ່ເນາະ. ເບິດເລີຍ ແກະອີກແລ້ວນີ້. ເດີ ບໍ່ຕ້ອງຢ້ານອ້ວນ. ເບິ່ງອ້າຍເປັນຕົວຢ່າງລະພໍ. ມັນຊິເວົ້າ ອີ່ຫຼີມາເດືອນໜຶ່ງ ພາກັນຕຸ້ຍໄປເປັນຫຍັງເນາະ. ຕະກີ້ຈະຈ່ອຍເອງເດ້ນີ້ ມາບໍ່ພໍອາທິດນີ້ເລີ່ມເບັງຂຶ້ນແລ້ວນີ້ ເຫັນບໍ່? ຮະ ສັນຍານບໍ່? ບໍ່ ມັນບາດປາກແລ້ວ. ບໍ່ ມັນຢາກສຽວຢູ່ເດ້. ມັນບ້ອງ ມີຄົນຢູ່ນະ. ພະຍາບໍ່ແຫຼະບັດນີ້. ຮຽບຮ້ອຍແລ້ວ. ມັນຊິບໍ່ຕຸ້ຍໄປໄດ້ເດ້. ຂ້າວໜ້ອຍກັນໝູເນາະ. ທີ່ຂ້ອຍເວົ້າບໍ່ໄດ້ຢາກບໍ່ໄດ້ ທາງມາກິນເຫັນບໍ່? ກິນແລ້ວຕິ? ບັດກິນນະ. ປັ້ນແລ້ວບໍ່? ແມ່ນ. ບໍ່ເຊົາຈັກເທື່ອເນາະ. ບໍ່ເຊົາຈັກເທື່ອ. ເອົາສຽງຫຍັງເຮີ້ຍ? ພຸ້ນ ພຸ້ນ ຊ່າງເພິ່ນ. ຄັນຊິເຮັດເຮືອນໃຫ້ນ້ອງເພິ່ນໄດ້ ເຮົາຕ້ອງມີຫຍັງບັດນີ້? ນ້ອງມັນມີເສົາ ເຮົາຕ້ອງຊື້ໄມ້ບໍ່? ໄມ້ຄື ພວກເຄື່ອງເຮືອນໄດ້ບໍ່? ໄມ້ຄື ໄມ້ຄາງ ໄມ້ຫຍັງເນາະ. ແປະ. ໃຊ່ປະ? ສອງຊັ້ນບໍ່? ແບບ ບໍ່ ຊັ້ນ ແມ່ນຊັ້ນດຽວນີ້ແຫຼະ. ແບບເຮືອນເຮົາເຮັດຢູ່ເຊໂປນ ໄມ້ແປ້ນ ໄມ້ຄ້າວ ໄມ້ຄ້າວ ໄມ້ຄື ໄມ້ຄ້າວ ເພາະວ່າບໍ່ຈັກຊື່ມັນຫັ້ນນະ ຊື່ໄມ້ຫັ້ນນະ ຊຸດໂຄງຫຼັງຄາມັນນະ ບໍ່ຈັກຊື່ມັນປານໃດ ເຮັດຢູ່ຫັ້ນບໍ່ຈັກ ໄມ້ຂີ້ງົວ ໄມ້ຂີ້ແປດ ໄມ້ຫ້າຄູນ 10 ໄມ້ຂີ້ແປດ ອັນນີ້ແມ່ນເບິດນະ ໄມ້ຕົງ ໄມ້ຄ້າວ ໄມ້ຄື ໄມ້ແປດ ເອົາໄດ້ເລີຍຂ້ອຍກະ ໄມ້ຍາວ ບັດບັນຊີເບິ່ງໄດ້ຖືກບໍ່? ຮະ? ບັດບັນຊີຫັ້ນນະ ບັດບັນຊີວ່າອັນນີ້ໄມ້ຫຍັງມັນຫັ້ນນະ ເວົ້າບໍ່ເປັນຂ້ອຍນະ ບໍ່ເປັນ ແຕ່ວ່ານີ້ໄດ້ຢູ່ນີ້ ລ້າງມັນນີ້ ເລົ່າໄປຊື່ໆ ເຮົານະ ລ້າງມັນນີ້ ລ້າງມັນນີ້ ຫຍັງລ້າງມັນ? ເອົ້າ ອັນນີ້ເດ້ ເອົາເປົ່າ ຕົວກໍອື່ນກັນກວ່າ ໂດຍ ໂດຍ ນີ້ ອັນນີ້ ແມ່ນ ແມ່ນ ອັນກະເດນລ້າງມັນນີ້ ຖ້າວ່າອັນວ່າຫາຜ້າມາອັດໃສ່ນີ້ແມ່ນແອ້ມຖ້ວນແນ່ເນາະ ຖ້າວ່າໂຕມັນນີ້ນະ ເຂົາເອີ້ນວ່າຕົງມັນ ອັນພາດຂວາງມາທີ່ ອ້າວ ຕົງມັນ ຖ້າວ່າແອ້ມຕາມຂ້າງສັງກະສີນີ້ແປ້ນດົມ ແມ່ນ ແປ້ນດົມ ເອົາ ມັນກໍເບິດເທົ່ານັ້ນນະເນາະ ເຄື່ອງຊານ ດອກ ອັນນີ້ນີ້ 5 ຄູນ 10 ນີ້ 5 ຄູນ 10 ນີ້ 5 ຄູນ 10 5 ຄູນ 10 ນີ້ ວ່າຈະໄດ້ ເອົາ ບັດເຮົາໄລ່ໝູ່ກະຍ້ອງເຮົາໄດ້ແມ້ ຍ້ອງເພິ່ນແດ່ ຍ້ອງເພິ່ນແດ່ ຊົມເຊີຍ ຊົມເຊີຍເນາະ ຄົນແຮ່ງມັກຍ້ອງເດ້ ທີ່ໜຶ່ງເນາະ ດວງໃຈເດ້ເນາະ ບໍ່ ດີແລ້ວ ດີຕົງທີ່ວ່າມີເສົານີ້ ໄມ້ແປ້ນເຮັດນ້ອງຊາຍຈັກແຜ່ນຫາ ຈື່ບໍ່? ເປັນຫ້ອງນ້ຳ ໂອ້ ຫຼາຍເດ້ ບໍ່ດີເອີຍ ໄມ້ສີ່ແປ້ນນີ້ບໍ່ຕ່ຳກວ່າ 60 ພຸ້ນແຫຼະ ເພາະວ່າເຊັ່ນປອກເຊັ່ນຝາອີກເດ້ ກອງໜຶ່ງ ແຕ່ເຮືອນນ້ອງແພນນະ ຄັນມີໄມ້ມີຕອກ ແມ່ນ ພໍລັກເທື່ອ ຄືພໍເຮົາກໍຄືຊິບໍ່ຮູ້ກັນມາແຫຼະ ເຮືອນແຕ່ລະ ໂອ້ ດີຕົງທີ່ວ່າຍັງມີເສົາໄວ້ແລ້ວ ມີເສົາ ເຮົາກໍບໍ່ເປືອງ ແຕ່ວ່າບໍ່ມີຫຍັງເລີຍນີ້ ເປືອງ ເພາະວ່າເຮົາເລີ່ມຈາກໜຶ່ງ ສູນເນາະ ແມ່ນ ເລີ່ມຈາກສູນ ມັນທຸກຢ່າງຫັ້ນນະ ມັນຕ້ອງໄດ້ຊື້ທຸກຢ່າງ ປະມານນີ້ ຖ້າວ່າເຮົາມີຢ່າງໃດຢ່າງໜຶ່ງ ກໍຖືວ່າຫຼຸດຜ່ອນລົງໄປອີກ ໂອ້ ຄັນເຮົາເຮັດເປັນແຮ່ງຄັກແລ້ວ ແມ່ນ ເຮັດເອງ ແລ້ວສົມມາພາຄວນແນວໃດຫົວໜ້າ? ສົມແລ້ວບໍ່? ໄປເອົານຳມາ ແປັບໜຶ່ງ ແປັບໜຶ່ງ ບໍ່ ແມ່ນເຄ ບໍ່ ເອົາ ໂອ້ ມັນຊ້ອນຢູ່ໄດ໋ນີ້ ເພາະວ່າຊິລອງເບິ່ງ ຄືບໍ່ຍາວກິນບໍ່ທັນຊ້ຳຕົວນີ້ ບໍ່ ບໍ່ມີເລີຍ ໂອ້ ລຽບຮ້ອຍ ຮ້ອຍລຽບ ບາດທີ່ນີ້ ພີ່ນ້ອງເອີຍ ນ້ຳແຕກຈາກໆ ຄືໃສ່ໄວ້ແທ້ນີ້ລະ ໂອ້ ພີ່ນ້ອງ ນ້ຳໄຫຼໃສເຢັນເນາະ ໂອ້ ແລ້ວແຕ່ຈັກໂມງ ຊ່າງເພິ່ນເຮັດແລ້ວ? ປະມານ 7 ໂມງ 8 ໂມງ ເພິ່ນປະກອບແລ້ວນີ້ໄດ໋ ແຕ່ວ່າໂຕ ເພິ່ນເຈາະໃຫ້ປະກອບ ໄປເສົາ 8 ໂມງແລງມື້ຄືນນີ້ບໍ່? ໂດຍ ເພິ່ນເຈາະແລ້ວມື້ຄືນນີ້ ໂດຍ ແຕ່ວ່າ ຍັງບໍ່ທັນໃສ່ທໍ່ ຍັງບໍ່ທັນໃສ່ທໍ່ ໃສ່ທໍ່ນີ້ມື້ເຊົ້ານີ້ບໍ່? ໂດຍ ໂອເຄ ພີ່ນ້ອງເອີຍ ແຕ່ບໍ່ລີເຂົ້າມາເນາະ ເບິ່ງນ້ຳໃນນ້ອງເພິ່ນແລ້ວແລ້ວ ແລ້ວກະກຳລັງພາກັນຂຸດດອກຫົວອ້ອມໄວ້ວ່າຊັ້ນ ຄັກໆໆ ມັນໂຫຍ້ມກະໃສຊີ້ເລີຍບໍ່? ແຕ່ເກົ່າມັນກະເປັນນ້ຳຂຸ່ນໆແດ່ ແຕ່ວ່າປົກກະຕິອ້າຍໄປເຈາະບາງບໍ່ ມັນຂຸ່ນປະມານເປັນມື້ສອງມື້ພຸ້ນໃດ ແຕ່ສູບແບບສູບຖິ້ມແຕ່ເຊົ້າມັນກະດີເລີຍ ສູບຫຼາຍບໍ່ລະ? ໂດຍ ໄດ້ບໍ່ຖັງໜຶ່ງນີ້? ມັນຖືບໍ່ໄດ້ ກໍຖືວ່ານ້ຳໃສແຮງນີ້ ເອົາໄມ້ເບິ່ງດູ ໂອ້ ໃສເດ້ພີ່ນ້ອງ ຈິງລິງເດ້ນີ້ມັນກໍ ໂອ້ ໂຕ ຄັກໆໆໆ ກິນກໍໄດ້ ກິນກໍໄດ້ບໍ່? ໂດຍ ເຂົ້າທ່າແລ້ວບັດນີ້ເນາະ ໂດຍ ໂອ້ ດີໃຈນຳ ດີໃຈນຳ ໄດ້ນ້ຳງາມອີ່ຫຼີນີ້ພີ່ນ້ອງເອີຍ ຄັກແລ້ວບັດນີ້ຫຼາຍ ຄັກແລ້ວ ຄັກແລ້ວ ມີແຕ່ລາວເມືອແລ້ວ ລາວໂທຫາບ່າວລີຢູ່ ຊ່ວງສາຍໆແລ້ວແຫຼະ ລາວສົ່ງຫາ ມີແຕ່ ກໍບໍ່ເວົ້າຫຼາຍ ແຍກກັນຫ່າງ ບັດນີ້ກໍ ມື້ຄືນນີ້ເພິ່ນນອນຢູ່ໃສ? ຄືນນີ້ ນອນຢູ່ນີ້ ນອນຢູ່ຖຽງນຳແມ່ເຈົ້ານີ້ບໍ່? ໂດຍ ໂອ້ ເພິ່ນກໍບໍ່ໄດ້ນອນຫຼັບເລີຍ ແບບນ້ອງ ລູກນ້ອງສາວເພິ່ນບໍ່ສະບາຍ ເພິ່ນໄຫ້ ເອົາ ອີຫຼ້ານ້ອຍຫາ ໂດຍ ບໍ່ສະບາຍ ໂດຍ ແບບເພິ່ນຫາຍໃຈຜືດແດ່ມື້ຄືນນີ້ ໂດຍ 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 ໂອເຄ ອີນາງມາພີ້ລູກ ເຈົ້າຫັ້ນນ້ອງ ມາພີ້ ມານັ່ງນຳກັນພີ້ມາ ດຸອີ່ຫຼີ ລາວເຮັດ ລາວຂົ້ວ ພີ່ນ້ອງເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ຢູ່ ຂອບໃຈ ນັ່ງນີ້ກໍໄດ້ ນັ່ງຢູ່ນີ້ກໍໄດ້ ລະຫັນໜ້າມາຫາອ້າຍເດີ ໂອເຄ. ນັ່ງຍໍໆກໍໄດ້ ຢາກນັ່ງໄມ້ບໍ່? ນັ່ງໄມ້ກໍໄດ້ ນັ່ງໄມ້ນຳກັນພີ້ມາ ນັ່ງໂລດ ສະບາຍໆເດີ. ໂອເຄ ມີແຕ່ເລື່ອງອັນນ່າ ຄ່າເພິ່ນເຈາະນ້ຳນີ້ ອ້າຍຊິຈັດການກັບເພິ່ນເອງເດີ ຕອນນັ້ນເດີ ອ້າຍຊິໂອນໃຫ້ເພິ່ນ. ທີນີ້ກະທາງບ່າວຍາວເພິ່ນໄດ້ມອບເງິນໃຫ້ບ່າວລີຮຽບຮ້ອຍແລ້ວ ພີ່ນ້ອງເນາະ. ມີແຕ່ອ້າຍ ເປັນຈັ່ງໃດ? ຈາງເລີຍ. ມີຄົນເວົ້າພື້ນເດີ ເບິ່ງຊົງນີ້. ມີແຕ່ອ້າຍໃຫ້ເຈົ້ານົບມື ແລະກະຂອບມຸກຂອບໃຈຜູ້ໃຫຍ່ໃຈດີເພິ່ນເດີ. ໂດຍ ເພາະວ່າຜູ້ໃຫຍ່ໃຈດີທີ່ເຈາະນ້ຳນີ້ມີຢູ່ສອງທ່ານ ມີຜູ້ໃຫຍ່ໃຈດີທາງບ່າວຍາວເພິ່ນ ໂດຍ ແລ້ວກະຜູ້ໃຫຍ່ໃຈດີທາງອ້າຍເດີ. ໂດຍ ເພິ່ນຝາກເງິນມາສອງທາງພີ່ນ້ອງ ທາງບ່າວຍາວແດ່ ບ່າວລີແດ່ ກໍສົມທົບກັນ ກໍພໍດີແລ້ວ ບ່າວລີກໍຊິເຄາະໆໃສ່ ພໍດີໄດ້ເລີຍເນາະ. ມີພໍ່ໃຈດີເພິ່ນຢູ່ທາງຕ່າງປະເທດ ເພິ່ນຝາກເງິນມາໃຫ້ບ່າວລີ ໃຫ້ເຈາະນ້ຳໃຫ້ນ້ອງ ບໍ່ແມ່ນໃຫ້ເຈາະນ້ຳດອກ ຄືໃຫ້ຊື້ເຂົ້າຫັ້ນແຫຼະ ຄືອ້າຍເວົ້າຫັ້ນແຫຼະ. ໂດຍ ແຕ່ວ່າອ້າຍກໍປ່ຽນມາໃຫ້ເຈາະນ້ຳໃຫ້ເຈົ້າ ໃຫ້ມັນເປັນປະໂຫຍດນີ້ແຫຼະພີ່ນ້ອງເອີຍເນາະ. ຍາມໃດທີ່ມັນລຳບາກນ້ຳທີ່ສຸດລະ? ຍາມແບບຝົນຕົກ ຝົນຕົກກໍແບບບໍ່ມີນ້ຳ ເຮົາກໍໄປຕັກ. ຍາມເບິດຝົນຊີ້ບໍ່? ໂດຍ. ເພາະວ່າຍາມຝົນຕົກມັນກໍຊິມີນ້ຳຕິ? ໂດຍ. ຍາມເດືອນຫຍັງ? ເດືອນ 4 ເດືອນ 5. ເດືອນ 4 ເດືອນ 5. ໂດຍ. ແລ້ວກະນ້ຳໃນນີ້ກະແມ່ນ ຖ້າພີ່ນ້ອງ ຍາດຕິພີ່ນ້ອງບ້ານໃກ້ເຮືອນຄຽງເພິ່ນມາຂໍໃຊ້ ກໍແມ່ນໃຫ້ເພິ່ນໃຊ້ນຳກັນເດີລະເດີ. ໂດຍ. ບໍ່ໃຫ້ຂີ້ຖີ່ກັນເດີ. ໂດຍ. ໃຊ້ນຳກັນ ແຕ່ວ່ານ້ຳນີ້ກໍເປັນນ້ຳຂອງຊຸມເຈົ້ານີ້ແຫຼະ ແຕ່ວ່າຖ້າເພິ່ນມາຂໍກໍໃຊ້ນຳກັນ. ໂດຍ. ແບ່ງປັນກັນພີ່ນ້ອງເອີຍເນາະ. ແມ່ຕູ້ແມ່ຫຍັງນີ້ລາວກໍໃຊ້ນຳກັນ ແມ່ຕູ້ລາວກໍບໍ່ໄດ້ມີນ້ຳເດ້ພີ່ນ້ອງເອີຍ. ເອົາ ກໍແນວນັ້ນແຫຼະ. ນີ້ອ້າຍຝາກເຈົ້າຂອບມຸກຂອບໃຈເດີ ນົບມືຂຶ້ນນຳກັນສອງຄົນເດີ. ພໍ່ໃຈດີເພິ່ນຢູ່ຕ່າງປະເທດ ເພິ່ນບໍ່ໃຫ້ອອກຊື່ອອກສຽງເດີ. ໂດຍ. ອ່ະ ເວົ້າເລີຍ ເວົ້າໄດ້ສ່ຳໃດກໍສ່ຳນັ້ນແຫຼະ. ຕ້ອງຂອບມົກຂອບໃຈພໍ່ຫຼາຍໆເດີ ທີ່ມາຊ່ວຍລູກຊ່ວຍຫຼານ ທີ່ສົງສານ ຂໍໃຫ້ຢູ່ດີມີແຮງ ສຸຂະພາບຢ່າໃຫ້ເຈັບ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ຂໍໃຫ້ລ່ຳໃຫ້ລວຍ. ໂດຍ ໂດຍ. ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸເນາະ. ດີໃຈນຳຫຼາຍໆ ດີໃຈບໍ່? ໂດຍ ດີໃຈ. ດີໃຈບໍ່ລະ? ໂດຍ. ພີ່ນ້ອງ ກໍເບິດສ່ຳນີ້ແຫຼະເນາະ. ໂດຍ. ເລື່ອງຄວາມດີໃຈພີ່ນ້ອງ ແຕ່ວ່າມັນກະຍັງຫຼາຍສິ່ງຫຼາຍຢ່າງຢູ່ ເຮືອນນ້ອງເພິ່ນກໍຄືຮູ້ນີ້ແຫຼະ ກະຢ່າງໜ້ອຍກໍສຳເລັດໄປຢ່າງໜຶ່ງແລ້ວເນາະ ສຳເລັດໄປຢ່າງໜຶ່ງແລ້ວ ຍັງເຫຼືອສິ່ງສຳຄັນກໍຍັງເຫຼືອເຮືອນຊານ ຟືນໄຟແຫຼະ ໃຫ້ນ້ອງເພິ່ນບັດນີ້ ກໍຈັ່ງວ່າກັນ ກໍຟ້າຝົນກໍມາແລ້ວພີ່ນ້ອງ ແຮງລຳບາກແລ້ວຢູ່ແລ້ວກໍໄດ້ ໂທ້ເນາະ ມືດຟ້າມືດຝົນ ຍາມຝົນນີ້ແຮງຢູ່ລຳບາກວ່າຊັ້ນ ແຕ່ຍອມຮັບເລີຍ ນ້ຳນ້ອງເພິ່ນໃສແຮງ ພີ່ນ້ອງເອີຍເນາະ. ໄປ ດຽວຈັກໜ້ອຍອ້າຍຊິເຂົ້າມາຫາໃໝ່ເດີ ບັດນີ້ເດີ. ໂດຍ. ດຽວຈັ່ງວ່າຄຸຍກັບອ້າຍໆເພິ່ນກ່ອນເດີ ເພິ່ນຊິເຂົ້າມາຫາ. ໂດຍ. ໂອເຄ ໄປ ສະບາຍດີ ດີໃຈນຳ ໂດຍ ດີໃຈນຳ. ສະບາຍດີ ມາ ເອົາໄມ້ໃຫ້ອ້າຍນີ້. ໄປ ບ່າວລີເອງກໍຂໍຂອບບຸນຂອບຄຸນຫຼາຍໆເນາະ ຂໍຂອບມຸກຂອບໃຈທາງພໍ່ໃຈດີຫຼາຍໆເດີ ທີ່ເພິ່ນໄດ້ຊົດຊ່ອຍທາງນ້ອງພອນ ສອງພອນເຮົາເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີເນາະພໍ່ເນາະ ສາທຸ ໃຫ້ລ່ຳໃຫ້ລວຍເນາະ. ເອົາ ມີແຕ່ກໍຝາກຕິດຕາມເຄສນ້ອງພອນເພິ່ນໃນຕອນຕໍ່ໆໄປ. ຕອນນີ້ກໍບ່າວລີນະ ພາກັນຫາທາງຊ່ອຍນ້ອງເພິ່ນ ຢາກໃຫ້ເພິ່ນໄດ້ເຮືອນໄດ້ຊານ ຊິເຮັດເຮືອນໄມ້ໃຫ້ເພິ່ນ ຖ້າມີທຶນມີງົບກະພີ່ນ້ອງ ເພາະວ່ານ້ອງເພິ່ນມີເສົາໄມ້ແລ້ວ ຊິເຮັດປະມານເຮືອນນ້ອງໄຊນ້ອງນ້ຳເຮົານີ້ແຫຼະ ທາງເຊໂປນເນາະ. ຖ້າມັນໄດ້ບໍ່ໄດ້ແນວໃດກໍຈັ່ງວ່າກັນເນາະ ແລ້ວແຕ່ບຸນວາສະໜານ້ອງເພິ່ນ ວ່າຜູ້ໃຫຍ່ເພິ່ນຊິເມດຕາສ່ຳໃດເນາະ. ໄປ ຢູ່ດີມີແຮງພີ່ນ້ອງ ບາຍບາຍ ເຈີກັນໃໝ່ ໂດຍ.